ພິທີມອບຮັບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກ ໃຫ້ຄະນະໜ່ວຍຊາວໜຸ່ມຫ້ອງການເມືອງ ປກສ ແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 25 ເມສາ 2025 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ໂດຍມີສະຫາຍພັນຕີ ສິນໄຊສະຫວັນ ເລຂາໜ່ວຍຊາວໜຸ່ມຫ້ອງການເມືອງ ເປັນກຽດເຂົ້າຮ່ວມຂອງສະຫາຍພັນໂທ ວົງພັນ ແກ້ວເພັງຄຳ ຄະນະພັກ ຫົວໜ້າຫ້ອງການເມືອງ ປກສ ແຂວງ, ສະຫາຍພັນຕີ ໄຊສຸພາບ ຜຸຍພະກອນ ຄະນະບໍລິຫານງານຊາວໜຸ່ມແຂວງ, ເລຂາຮາກຖານຊາວໜຸ່ມກອງບັນຊາການ ປກສ ແຂວງ ພ້ອມດ້ວຍໜ່ວຍຊາວໜຸ່ມ 18 ໜ່ວຍອ້ອມຂ້າງ ຕະຫຼອດຮອດສະມາຊິກຊາວໜຸ່ມພາຍໃນໜ່ວຍຫ້ອງການເມືອງ ປກສ ແຂວງ ເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນຕີ ສິນໄຊສະຫວັນ ເລຂາໜ່ວຍຊາວໜຸ່ມຫ້ອງການເມືອງ ປກສ ແຂວງຫົວພັນ ໄດ້ຍົກໃຫ້ເຫັນວ່າ ການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກ ຂອງໜ່ວຍປະຈຳສົກປີ 2021 ເຖິງ 2023 ຕິດພັນກັບຂະບວນການຮັກຊາດ ແລະ ພັດທະນາ, ເຊິ່ງໄລຍະຜ່ານມາສະມາຊິກແຕ່ລະສະຫາຍ ໄດ້ມີແນວຄິດອຸ່ນອຽນທຸ່ນທ່ຽງຕໍ່ການຈັດຕັ້ງ, ມີສະຕິຕໍ່ກົນອຸບາຍຂອງສັດຕູ, ທັງຍຶດໝັ້ນຕໍ່ການນຳພາຂອງພັກ, ຍຶດໝັ້ນຕໍ່ອຸດົມຄະຕິກ້າວສູ່ສັງຄົມນິຍົມເທື່ອລະກ້າວ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງໃນທຸກດ້ານ ແລະ ເປັນແບບຢ່າງນຳໜ້າທີ່ດີໃຫ້ແກ່ມະຫາຊົນຢູ່ສະເໝີ. ປັດຈຸບັນໜ່ວຍຊາວໜຸ່ມຫ້ອງການເມືອງ ມີສະມາຊິກທັງໝົດ 26 ສະຫາຍ, ຍິງ 11 ສະຫາຍ, ເຊິ່ງໄລຍະຜ່ານມາໄດ້ຮັບໃບຢັ້ງຢືນເປັນໜ່ວຍຊີບຸກ ຕາມເນື້ອໃນຂໍ້ແຂ່ງຂັນຂອງຄະນະຊາວໜຸ່ມປະຊາຊົນປະຕິວັດລາວວາງອອກໄດ້ສີ່ຄັ້ງ ໃນໄລຍະ 3 ປີຜ່ານມາ, ໄດ້ສະເໜີຮຽນສະໜັບສະໜູນຈຳນວນແປດສະຫາຍ, ຍິງສາມສະຫາຍ, ຮຽນກົດລະບຽບຫົກສະຫາຍ, ຍິງສອງສະຫາຍ, ເຂົ້າສະມາຊິກພັກສຳຮອງຫົກສະຫາຍ, ຍິງໜຶ່ງສະຫາຍ. ພ້ອມນັ້ນ ຍັງໄດ້ສຸມໃສ່ສ້າງຊີວິດການເປັນຢູ່, ຊອກແຫຼ່ງລາຍຮັບເພື່ອພັດທະນາແກ້ໄຂຊີວິດການເປັນຢູ່ຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ເຊິ່ງພາຍໃນໜ່ວຍມີຄອບຄົວຕົວແບບສອງຫາສາມຄອບຄົວ. ໃນພິທີໄດ້ຜ່ານຂໍ້ຕົກລົງມອບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກ ໃຫ້ຄະນະໜ່ວຍຊາວໜຸ່ມຫ້ອງການເມືອງ ປກສ ແຂວງຫົວພັນ ເປັນກຽດມອບໂດຍແມ່ນສະຫາຍພັນຕີ ໄຊສຸພາບ ຜຸຍພະກອນ ຄະນະບໍລິຫານງານຊາວໜຸ່ມແຂວງ, ເລຂາຮາກຖານຊາວໜຸ່ມ ປກສ ແຂວງຫົວພັນ, ຕາງໜ້າຮັບໂດຍແມ່ນພັນຕີ ສິນໄຊສະຫວັນ ເລຂາໜ່ວຍຊາວໜຸ່ມຫ້ອງການເມືອງ. ພ້ອມກັນນັ້ນຍັງໄດ້ມອບໃບຍ້ອງຍໍຂໍ້ແຂ່ງຂັນຊີບຸກ ຂອງຄະນະບໍລິຫານງານຊາວໜຸ່ມແຂວງ ໃຫ້ໜ່ວຍຊາວໜຸ່ມ 18 ໜ່ວຍອ້ອມຂ້າງກອງບັນຊາການ ປກສ ແຂວງຫົວພັນຕື່ມອີກ. ຮ່ວມແຮງກັນບຸກບືນ ພ້ອມກັນກ້າວຂຶ້ນສູ່ຫຼັກໄຊຈຸດໝາຍ. ຊາວໜຸ່ມລາວພວກເຮົາບຸກໜ້າ ດ້ວຍຈິດໃຈເຂັ້ມແຂງແຮງກ້າ, ບົດຮຽນລ້ຳຄ່າໄຫຼຫຼັ່ງມາ ແລະ ແຮງງານ.